ພິທີປະກາດຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຖອນນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງບໍລິຄຳໄຊ ແລະ ຂໍ້ຕົກລົງຂອງກອງບັນຊາການ ປກສ ແຂວງ ວ່າດ້ວຍການແຕ່ງຕັ້ງພະນັກງານປະຈຳການຢູ່ພະແນກຕຳຫຼວດກວດຄົນເຂົ້າອອກເມືອງ ດ່ານສາກົນນ້ຳພາວ ແລະ ດ່ານສາກົນປາກຊັນ ໄດ້ຈັດຂຶ້ນທ້າຍອາທິດແລ້ວນີ້ ຢູ່ທີ່ຫ້ອງປະຊຸມດ່ານ ຕມ ສາກົນປາກຊັນ. ໃຫ້ກຽດເຂົ້າຮ່ວມເປັນປະທານໂດຍທ່ານ ບຸນຊົງ ເພັດຈະເລີນ ຫົວໜ້າຄະນະຈັດຕັ້ງແຂວງ, ມີທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ມີຫົວໜ້າຫ້ອງການເມືອງ, ຫົວໜ້າຫ້ອງສັນຕິບານ ປກສ ແຂວງ, ຫົວໜ້າຄະນະຄຸ້ມຄອງດ່ານ, ຫົວໜ້າດ່ານ ຕມ ສາກົນປາກຊັນ, ແຂກຖືກເຊີນຈາກພະແນກການ ຕະຫຼອດຮອດເຈົ້າໜ້າທີ່ວິຊາສະເພາະພາຍໃນດ່ານເຂົ້າຮ່ວມ. ໃນພິທີ, ທ່ານ ພັນໂທ ອວດ ວົງໄຊ ຫົວໜ້າຫ້ອງການເມືອງ ປກສ ແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຖອນນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງບໍລິຄຳໄຊ ຄື: ໜຶ່ງ ພັນໂທ ປະລິນຍາເອກ ຄຳພັນ ບຸນມີໄຊ ຈາກຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳພາວ ກັບຄືນມາເປັນຮອງຫົວໜ້າກອງບັນຊາການ ປກສ ແຂວງ. ສອງ ພັນໂທ ວົງວິໄລ ອິນທິສານ ຈາກຫົວໜ້າຄະນະຄຸ້ມຄອງດ່ານສາກົນປາກຊັນ ກັບຄືນມາເປັນຮອງຫົວໜ້າຫ້ອງສັນຕິບານ ປກສ ແຂວງ ແລະ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ແຂວງ ເລກທີ 2378/ປກສບສ ລົງວັນທີ 24 ເມສາ 2025 ວ່າດ້ວຍການແຕ່ງຕັ້ງພະນັກງານປະຈຳການຢູ່ພະແນກຕຳຫຼວດກວດຄົນເຂົ້າອອກເມືອງ ດ່ານສາກົນນ້ຳພາວ ແລະ ດ່ານສາກົນປາກຊັນຕື່ມອີກ. ຫຼັງຈາກນັ້ນ, ທ່ານ ພັນໂທ ວົງວິໄລ ອິນທິສານ ຫົວໜ້າຄະນະຄຸ້ມຄອງດ່ານສາກົນປາກຊັນຜູ້ເກົ່າ ໄດ້ລາຍງານຫຍໍ້ການເຄື່ອນໄຫວວຽກງານວິຊາສະເພາະ ແລະ ຜົນງານໃນໄລຍະຜ່ານມາ, ຕະຫຼອດເຖິງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ທິດທາງແຜນການໃນຕໍ່ໜ້າ ໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້. ຫຼັງຈາກນັ້ນຍັງໄດ້ຜ່ານບົດບັນທຶກ ແລະ ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງ ພັນໂທ ວົງວິໄລ ອິນທິສານ ຫົວໜ້າຄະນະຄຸ້ມຄອງດ່ານສາກົນປາກຊັນຜູ້ເກົ່າ ແລະ ທ່ານ ໄກສອນ ສີຈັນທະເລືອງ ຮັກສາການຫົວໜ້າຄະນະຄຸ້ມຄອງດ່ານສາກົນປາກຊັນຜູ້ໃໝ່ຢ່າງເປັນທາງການ. ໃນໂອກາດທີ່ມີຄວາມໝາຍຄວາມສຳຄັນຄັ້ງນີ້, ທ່ານ ບຸນຊົງ ເພັດຈະເລີນ ຫົວໜ້າຄະນະຈັດຕັ້ງແຂວງໄດ້ກ່າວວ່າ, ການຖອນ ແລະ ແຕ່ງຕັ້ງຮັກສາການຫົວໜ້າດ່ານ ຕມ ສາກົນປາກຊັນ ແມ່ນຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ກໍຄືວຽກງານປ້ອງກັນຄວາມສະຫງົບໃນໄລຍະໃໝ່ ໃນການນຳພາບັນຊາແຕ່ລະເຫຼົ່າຮົບວິຊາສະເພາະທົ່ວກຳລັງປ້ອງກັນຄວາມສະຫງົບ, ເວົ້າລວມກໍຄືດ່ານ ຕມ ສາກົນປາກຊັນ ແຂວງບໍລິຄຳໄຊ ເພື່ອເຮັດໜ້າທີ່ປົກປັກຮັກສາຄວາມເປັນລະບຽບຮຽບຮ້ອຍທົ່ວສັງຄົມ ໃຫ້ມີຄວາມສະຫງົບສຸກປອດໄພ, ທັນສະໄໝເທື່ອລະກ້າວ ແລະ ຍັງໄດ້ເນັ້ນໜັກໃຫ້ຜູ້ຖືກແຕ່ງຕັ້ງ ແລະ ຍົກຍ້າຍໄປປະຈຳການຢູ່ບ່ອນໃໝ່ ຈົ່ງນຳໃຊ້ຄວາມຮູ້, ຄວາມສາມາດ, ປະສົບການ ໝູນໃຊ້ເຂົ້າໃນການບັນຊາວິຊາສະເພາະຂອງຕົນ ໃຫ້ໄດ້ຮັບຜົນສຳເລັດ ແລະ ມີໃບໜ້າອັນໃໝ່, ມີການພັດທະນາກ້າວຂຶ້ນຢ່າງບໍ່ຢຸດຢັ້ງ.